ເຫດທີ່ພາໃຫ້ເຈົ້າເປັນໂລກກະເພາະອາຫານບໍ່ໄດ້ແມ່ນມາຈາກການທີ່ເຈົ້າກິນຕຳເຜັດຢ່າງນີ້ແບບນີ້ ຫຼືກິນເຂົ້າບໍ່ຖືກໂມງ ກິນເຂົ້າບໍ່ຕົງເວລາບໍ ຈັ່ງຊີ້ນະ ມັນບໍ່ແມ່ນ. ພວກເຫຼົ່ານີ້ມັນຮ້ອງວ່າເປັນປັດໄຈກະຕຸ້ນຊື່ໆ ທີ່ເຮັດໃຫ້ກະເພາະເຮົາຂຶ້ນໂລກ ທີ່ໃຫ້ກະເພາະອາຫານເຮົາ ຮ້ອງວ່າເຮັດໃຫ້ເຮົາມີບັນຫາເລື່ອງກະເພາະ ໃຫ້ໂລກກະເພາະອາຫານເຮົາມັນກຳເລີບຂຶ້ນນັ້ນເອງນະ. ແຕ່ວ່າປັດໄຈທີ່ເຮັດໃຫ້ເຈົ້າເປັນໂລກກະເພາະອາຫານນະ ມັນຈະມີຢູ່ສອງປັດໄຈໃຫຍ່ ສອງປັດໄຈຫຼັກ ນັ້ນກໍຄື ໜຶ່ງເລີຍຄືກຸ່ມຄົນທີ່ກິນພວກຢາ ເຂົາຮ້ອງຫຍັງ ຄືຢາແກ້ປວດເປັນເວລາດົນໆ ແລ້ວກໍກິນເປັນຈຳນວນຫຼາຍ ກິນເປັນເວລາດົນຈຳນວນຫຼາຍພວກເນີ້ຍ ເພາະພວກຢາແກ້ປວດແກ້ຈັ່ງຊີ້ນະ ມັນຈະໄປກະຕຸ້ນການຫຼັ່ງຂອງກົດ ໄປກະຕຸ້ນການຫຼັ່ງຂອງນ້ຳຍ່ອຍໃນກະເພາະເຮົານີ້ນະ ອອກມາຫຼາຍເກີນໄປ. ເຫັນບໍ່ ສັງເກດວ່າເວລາເພິ່ນໃຫ້ເຮົາກິນຢາແກ້ປວດເນີ້ຍ ເພິ່ນຈະໃຫ້ກິນຫຼັງອາຫານທັນທີ ເພາະວ່າຊ່ວງນັ້ນທີ່ນ້ຳຍ່ອຍເຮົາອອກມາ ເພື່ອໃຫ້ມັນໄປຍ່ອຍຕົວນັ້ນນະ. ຖ້າເຮົາກິນໃນໄລຍະທີ່ແບບວ່າທ້ອງວ່າງ ຊ່ວງນັ້ນເຫັນໄໝ ບາງເທື່ອມັນໄປກະຕຸ້ນນ້ຳຍ່ອຍທີ່ອອກມາຫຼາຍເກີນໄປ ບາງເທື່ອມັນຈະເຮັດໃຫ້ນ້ຳຍ່ອຍນັ້ນໄປກັດແຜ ໄປກັດບັນດາພວກທີ່ຢູ່ຂ້າງໃນເຮົາເນາະ ຫຼືມັນຈະຕີຍ້ອນກັບຄືນມາເຮັດໃຫ້ເປັນກົດໄຫຼຍ້ອນນັ້ນເອງເນາະ. ແລ້ວອັນທີສອງທີ່ສຳຄັນບໍ່ແພ້ກັນເລີຍ ນັ້ນກໍຄືໃນກະເພາະອາຫານຂອງເຮົາມັນມີເຊື້ອ H. pylori ນະ. ເຊື້ອ H. pylori ຕົວນີ້ນະ ມັນຈະເປັນເຊື້ອ ມັນຈະເປັນຕົວຂຽວໆ ມີໜວດໆ ນີ້ນະທຸກຄົນ. ມັນຈະໄປຝັງຕົວ ເວລາມັນເຂົ້າໄປ ມັນມາຈາກໃສແນ່ເນາະ? ມັນມາຈາກອາຫານດິບໆ ອາຫານຂອງດິບ ອາຫານທີ່ບໍ່ສຸກດີ ແລ້ວກະມາຈາກພວກປາແດກ ຫຼືພວກຂອງດອງທີ່ເຮົາເຮັດບໍ່ໄດ້ມາດຕະຖານ ພວກເນີ້ຍຈະເຮັດໃຫ້ເຊື້ອເຂົ້າໄປ. ແລະນອກຈາກນັ້ນມັນຍັງມາຈາກຄົນສູ່ຄົນນະ ຄົນສູ່ຄົນ ຕົວຢ່າງວ່າຖ້າຜົວເປັນ ເມຍກໍອາດຕິດນຳ ພໍ່ແມ່ເປັນ ລູກກໍອາດຕິດໄດ້ນະ ມັນຈະເປັນແບບນີ້. ແລ້ວບາດນີ້ມັນອັນຕະລາຍບ່ອນໃດ? ເຊື້ອຕົວນີ້ນະ ມັນຈະໄປຝັງຢູ່ໃນກະເພາະຂອງເຮົາ ເວລາພູມຄຸ້ມກັນ ຫຼືຮ່າງກາຍຂອງເຮົາອ່ອນແອເນາະ ແລ້ວມັນຈະໄປກະຕຸ້ນການຫຼັ່ງຂອງນ້ຳຍ່ອຍໃນກະເພາະຂອງເຮົາເນີ້ຍອອກມາຫຼາຍ. ເວລາມັນອອກມາຫຼາຍນີ້ ມັນຈະປ່ອຍເປັນນ້ຳຍ່ອຍທີ່ມັນເປັນກົດ ເພາະວ່າມັນແຮງອີ່ຫຼີນະ ນ້ຳຍ່ອຍທີ່ຢູ່ໃນກະເພາະອາຫານຂອງຄົນເຮົາເນີ້ຍ ເພິ່ນເອົາອອກມາພິສູດເບິ່ງຫັ້ນນະ ເພິ່ນເອົາ ເພາະວ່າເອົາມາໃສ່ມີດໂກນຫັ້ນນະ ກໍຍັງສາມາດແບບວ່າຂາດໄດ້ເລີຍນະ. ແລະເມື່ອມັນອອກມາຖືກອະໄວຍະວະສ່ວນອື່ນໃນກະເພາະເຮົາທີ່ບໍ່ແມ່ນກະເພາະ ເພາະວ່າໂດຍທຳມະຊາດແລ້ວກະເພາະຂອງຄົນເຮົາເນີ້ຍແມ່ນສາມາດ ເພາະວ່າສາມາດຕ້ານທານຕໍ່ກົດ ຕໍ່ອັນນ່າ ນ້ຳກົດຢູ່ໄດ້ແລ້ວເນາະ ມັນເຮັດ ທຳມະຊາດເພິ່ນຜະລິດມາແບບນີ້ຢູ່ແລ້ວ. ແຕ່ວ່າສິ່ງທີ່ວ່າມັນເຮັດໃຫ້ເຮົາມີບັນຫາໃນກະເພາະ ຄືນ້ຳຍ່ອຍເຮົາອອກມາຫຼາຍ ຫຼືກົດອອກມາຫຼາຍນັ້ນລະ ມັນຈະໄປຖືກບ່ອນອື່ນ ບໍ່ວ່າຊິເປັນສ່ວນວ່າລຳໄສ້ນ້ອຍນະ ສ່ວນລຳໄສ້ນ້ອຍພວກເນີ້ຍ ທີ່ມັນໄປຖືກ ມັນຈະຄ່ອຍໆເກີດເປັນແຜ ມີການອັກເສບ ຫຼາຍຕໍ່ຫຼາຍເທື່ອ ຫຼາຍຕໍ່ຫຼາຍທີ ມັນກາຍເປັນແຜໃຫຍ່ ແລ້ວມັນສົ່ງຜົນໃຫ້ເລີ່ມມີເປັນບັນຫາເລື່ອງກະເພາະ ຈະຮູ້ສຶກແສບທ້ອງ ມັນ ເຮົາເວົ້າວ່າກົດໄຫຼຍ້ອນເນາະ ມັນຈະແສບເລື່ອງການນີ້ຂຶ້ນໄປ. ນີ້ແຫຼະເຫດຜົນທີ່ວ່າເປັນຫຍັງເນາະ ຖ້າມີເຊື້ອ H. pylori ຕົວນີ້ຢູ່ໃນກະເພາະອາຫານເຮົາແລ້ວ ມັນຈຶ່ງສົ່ງຜົນໃຫ້ເຮົາເປັນໂລກກະເພາະນັ້ນເອງເນາະ. ເນີ້ຍ ມັນເປັນກະຕຸ້ນແບບນີ້ນະ ມັນເຮັດວຽກແບບນີ້. ສະນັ້ນຖ້າເຮົາປ່ອຍມັນໄວ້ຢູ່ໃນກະເພາະເຮົາເປັນເວລາດົນໆເທົ່າໃດນະ ມັນຈະສົ່ງຜົນໃຫ້ເຈົ້າເນີ້ຍສ່ຽງຕໍ່ການເປັນໂລກກະເພາະນະ ເປັນມະເຮັງກະເພາະອາຫານນັ້ນເອງ.